ສະບາຍດີບັນດາທ່ານຜູ້ມີສິດເລືອກຕັ້ງໃນທົ່ວແຂວງຈຳປາສັກທີ່ນັບຖື. ຂ້າພະເຈົ້າຊື່ ແກ້ວລັດຕະນະ ສີຫາວົງ ໃນນາມຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ກໍຄືສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໃນນາມຜູ້ສະໝັກນຳເບີ 4 ຂ້າພະເຈົ້າຂໍສະເໜີຕໍ່ພໍ່ແມ່ພີ່ນ້ອງປະຊາຊົນວ່າ ໃນນາມຜູ້ສະໝັກເນາະ ຂ້າພະເຈົ້າ ຖ້າຫາກວ່າໄດ້ໄປເຮັດໜ້າທີ່ຢູ່ໃນສະພາທັງສອງສະພານີ້ ຈະເຮັດໜ້າທີ່ຂອງຕົນຕາມພາລະບົດບາດສິດໜ້າທີ່ຕາມທີ່ກຳນົດໄວ້ຢູ່ໃນລັດຖະທຳມະນູນ ແລະ ກົດໝາຍ. ໃນນັ້ນ ຂ້າພະເຈົ້າຈະສຸມໃສ່ໃນການຊຸກຍູ້ເນາະ ໃນການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ ແຜນພັດທະນາເສດຖະກິດສັງຄົມຂອງລັດຖະບານ ກໍຄືຂອງແຂວງທີ່ວາງອອກແຕ່ລະໄລຍະເນາະ. ສະນັ້ນ ເພື່ອເຮັດໃຫ້ການເລືອກຕັ້ງໃນເທື່ອນີ້ໄດ້ຮັບປະກັນໄດ້ 4 ສ່ວນຮ້ອຍ ຕາມແຜນທີ່ທາງຂັ້ນເທິງໄດ້ຄາດໝາຍໄວ້ນັ້ນ, ຂ້າພະເຈົ້າໃນນາມຜູ້ສະໝັກຈຶ່ງຮຽກຮ້ອງ ແລະ ສະເໜີມາຍັງພໍ່ແມ່ພີ່ນ້ອງປະຊາຊົນຜູ້ມີສິດເລືອກຕັ້ງທັງໝົດໃນທົ່ວແຂວງຈຳປາສັກ ຈົ່ງໄດ້ອອກໄປໃຊ້ສິດຂອງຕົນເພື່ອເລືອກເອົາຕົວແທນໄປເຮັດໜ້າທີ່ຢູ່ໃນສະພາໃນວັນທີ 22 ເດືອນກຸມພາ 2026 ນີ້ເນາະ. ພິເສດ ຂ້າພະເຈົ້າໃນນາມຜູ້ສະໝັກສະມາຊິກສະພາແຫ່ງຊາດໝາຍເລກ 4 ຂໍຝາກໄວ້ໃນຈິດໃຈຂອງພີ່ນ້ອງວ່າ ຖ້າຫາກວ່າຢາກໃຫ້ຂ້າພະເຈົ້າໄດ້ສືບຕໍ່ເຮັດໜ້າທີ່ຢູ່ໃນສະພາແຫ່ງຊາດ ກໍຄືສະພາປະຊາຊົນແຂວງອີກຄັ້ງໜຶ່ງນັ້ນ ຂໍໃຫ້ພໍ່ແມ່ພີ່ນ້ອງຈົ່ງໄດ້ພິນິດພິຈາລະນາເລືອກເອົາຂ້າພະເຈົ້າດ້ວຍການລົງຄະແນນສຽງ. ຖ້າເຫັນດີ ຖ້າຢາກໃຫ້ຂ້າພະເຈົ້າເຮັດໜ້າທີ່ຕາງຢູ່ໃນສະພານັ້ນ ຂໍຢ່າຂີດເບີ 4 ອອກ, ຈົ່ງຮັກສາເບີ 4 ໄວ້. ຂໍຂອບໃຈ.